ແລ້ວກະລວມທັງເບິດ ທັງເຂົ້າຈີ່ ແລ້ວກະທັງນົມນີ້ ເປັນເງິນກີບຢູ່ 2,325,000 ເນາະ. ແລ້ວກະເງິນທີ່ FC ເພິ່ນໂອນມານະ ໄດ້ 2,000 ບາດ ຍັງຂາດຢູ່ ຍັງຂາດຕອນນີ້ຄືເງິນບໍ່ພໍເນາະ ບໍ່ພໍລົງທານ ບໍ່ພໍເຂົ້າຈີ່ກັບນົມເນາະທຸກຄົນ ບໍ່ພໍເຂົ້າຈີ່ 1,000 ກ້ອນຫັ້ນນະ ຍັງຂາດຢູ່ 1,500 ບາດເນາະ. ຕອນນີ້ຄືຍັງຂາດຢູ່ເນາະ ຍັງບໍ່ພໍກັບເຂົ້າຈີ່ 1,000 ກ້ອນ. ແລ້ວກະຕອນນີ້ກໍພາພີ່ນ້ອງ FC ໄປໃນຕະຫຼາດແກ້ງກອກເນາະ ໄປໃນຕະຫຼາດແກ້ງກອກ ຊິພາ FC ໄປສັ່ງເຂົ້າຈີ່ ເຂົ້າຈີ່ໃສ່ນົມຂຸ້ນເນາະ ເພື່ອວ່າຈະເອົາມາທຳໂຮງທານເນາະ ທຳໂຮງທານມື້ວັນທີ 5 ຢູ່ທີ່ວັດບ້ານໂພນຄໍ ເມືອງຈຳພອນ ແຂວງສະຫວັນນະເຂດ ເຊິ່ງເປັນວັດບ້ານສາວຜູ້ໄທເອງເນາະພີ່ນ້ອງ. ກະມີ ທາງນີ້ກະຕຶກສະດຸ້ງເດ້ ແມ່ນ້ຳແກ່ງນະ ກະມີ FC ທາງຝັ່ງໄທຝັ່ງລາວເນາະ ເພິ່ນກະໂມທະນາໂຮງທານ ທຳໂຮງທານນຳສາວຜູ້ໄທເນາະ ກະມີຫຼາຍທ່ານເນາະ. ກະຕອນນີ້ກະຍອດທຳບຸນ ຍອດທຳໂຮງທານກະ 2,000 ບາດເນາະ ເປັນເງິນບາດນະ. ຕອນນີ້ຄືຊິໄປສັ່ງເຂົ້າຈີ່ໄວ້ແຕ່ເນີນໆເນາະ ສັ່ງໄວ້ ເພາະວ່າວັນທີ 5 ກະຊິໄດ້ທຳໂຮງທານ ບຸນສັງຄະທານພາເຂົ້າ. ແມ່ນ ຕອນແລງວັນທີ 4 ເຮົາກະຊິໄດ້ມາເອົາເນາະ. ຕອນເຊົ້າມື້ວັນທີ 5 ກະຄືໄດ້ທຳໂຮງທານເລີຍພີ່ນ້ອງ. ຖ້າຕິດຕາມຮັບຊົມຕອນຊິຮອດໂຮງງານເຂົ້າຈີ່ຢູ່ແກ້ງກອກນີ້ເນາະ ວ່າຊິໄດ້ຈັກກ້ອນຈັກກ້ອນເນາະ FC ເນາະ. ສັນຍະລັກຂອງແກ້ງກອກເນາະ ມາຮອດແກ້ງກອກແລ້ວຕ້ອງເຫັນວົງວຽນກອກກັບແຂນ ອັນນີ້ຄືຖິ່ນແກ້ງກອກເນາະພີ່ນ້ອງ ສັນຍະລັກຂອງແກ້ງກອກ. ຕອນນີ້ກໍຄືຮອດໂກດັງເຂົ້າຈີ່ແລ້ວເນາະ ຮອດອັນເພິ່ນທຳເຂົ້າຈີ່ ແລ້ວກໍເພິ່ນເປັນແບບຮ້ານຂາຍເຄື່ອງສົ່ງນະທຸກຄົນ ຮ້ານຂາຍຂອງສົ່ງ. ແມ່ຄ້າສາວຂາຍກໍມາເອົາທີ່ຮ້ານເພິ່ນນີ້ແຫຼະ ຢູ່ທີ່ແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດເນາະ. ໂກດັງໃຫຍ່ໆເລີຍແຫຼະທຸກຄົນ ມີຄົບທຸກຢ່າງເລີຍນີ້. ເອົາລ້ານໃດ ເອົາ 1,000 ບໍ່? ແມ່ນ 1,000 ໄລ່ໃຫ້ເທົ່າໃດ? 1,000 2 ລ້ານ. 1,000 2 ລ້ານ. 2 ລ້ານ. ອໍ 1,000 2 ລ້ານກີບ. ເຈົ້າ. ມື້ໃດຈຶ່ງເອົາ ມື້ຈັ່ງຮູ້ຈັກ? ແລງມື້ວັນທີ 4 ແລງວັນທີ 4. ນີ້ວັນທີຫຍັງລະ? ທີ 3 ທີ 4 ມື້ອື່ນແລ້ວ. ແມ່ນໆ ຕົກຢູ່ມື້ອື່ນ. ແມ່ນ ມື້ອື່ນຕ້ອງແລງມາເອົາແມ່ນບໍ່? ແມ່ນໆ ປະມານບ່າຍນີ້ແຫຼະ. ຫຼືວ່າໄປສົ່ງບໍ່? ໄປສົ່ງຮອດບ້ານບໍ່? ມັນບໍ່ມີລົດ ມີແຕ່ລົດຈັກ ຂ້ອຍກໍໄດ້. ຫຼາຍບໍ່ 1,000? ໃຫ້ລົດໄຖມາເອົານີ້ແຫຼະ. ລົດໄຖພັດບໍ່ມີຜູ້ຂັບ. ຄັນໃສ່ລົດຈັກນີ້ສອງຄັນເບິດບໍ່? ສອງຄັນບໍ່ເບິດ. ສອງຄັນບໍ່ເບິດ. ແມ່ນ. ລົດຈັກ ລົດຊາເລັງບໍ່? ຊາເລັງ ຊາເລັງ ອົບ ຊາເລັງເນາະ. ເອີ ຊາເລັງມາ. ຊາເລັງນີ້ໄດ້ບໍ່? ໄດ້. ອໍ 1,000 ກ້ອນນີ້ໄລ່ລາຄາສົ່ງໃຫ້ແລ້ວບໍ່? 2 ລ້ານ. 2 ລ້ານກີບ. ຈຳເງິນກໍຈຳມາ ຈຳ 500,000 ກໍໄດ້. ອໍ ຢ້ານບາງເທື່ອລືມບໍ່ມາເອົາເດ້. ຢ້ານບໍ່ມາເອົາບໍ່? ຈຳເງິນກ່ອນເນາະ. ໄດ້ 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 ໄດ້. ມື້ຕ້ອງແລງມາເອົານະ. ແລະ 1,000 ເທົ່າໃດລະເງິນບາດນີ້? ແລກເປັນເງິນກີບ. 675,000. 675,000 ແຕ່ວ່າ 680,000 80 ໄຕ້ຫວັນນີ້ຊື້ ມັນຊິລົງໜ້ອຍໜຶ່ງ. ອໍ 1,000 ກ້ອນ 2 ລ້ານກີບ. 2 ລ້ານຖ້ວນເນາະ. ຈຳ 1,000 ກ່ອນກໍໄດ້. ຈຳ 1,000 ກ່ອນກໍໄດ້. ຈຳ 1,000 ກ່ອນກໍໄດ້ເນາະ. ບໍ່ມີບັນຫາແຫຼະ ເພາະວ່າຈະທຳບຸນຢູ່ແລ້ວ. ແລ້ວນົມຂຸ້ນເດ້ສະ? ນົມຂຸ້ນເດ້ ມີບໍ່ແທ້? ມີ. ບ້ອງໜຶ່ງ 13,000 ເອົາຈັກບ້ອງກໍໄລ່ຕາມ ແບບເປັນຖົງໃຫຍ່ໆ ມີບໍ່? ເປັນຖົງມີ ເອົາ ຖົງເທົ່າໃດນັ້ນ? ຖົງໜຶ່ງ 65 ເອົາຈັກຖົງ ປະມານຢູ່ 1,000 ກໍຕົກຢູ່ປະມານ ເອົາຫ້າຖົງກໍໄດ້. 1,000 ນະ ຫ້າຖົງບໍ່? ນົມຂົ້ນ ປະມານ ຫ້າຖົງ ຫ້າຖົງຈະບໍ່ພໍ. ໜຶ່ງ ສອງ ສາມ ສີ່ ເປັນກະປ໋ອງນະ ມັນບໍ່ຢາກ ຄັນຖົງນະມັນ ລະຫວ່າງຖົງກັບກະປ໋ອງ ອັນໃດຖືກກວ່າກັນ? ຄືກະປ໋ອງມັນກໍສະບາຍ ມີແຕ່ບ້ອງໜຶ່ງ ຢາຍ ຢາຍນະ ໄດ້ ສະບາຍ. ອໍ ແຕ່ຖົງມັນກໍຍາກໜ້ອຍໜຶ່ງແດ່. ບໍ່ ແບບວ່າລາຄາຫັ້ນນະ. ລາຄາບໍ່? ລາຄາ ແມ່ນ ຖົງມັນກໍໄດ້ຫຼາຍກວ່າເປັນກະປ໋ອງແຫຼະ. ແມ່ນ ອໍ ກະປ໋ອງນີ້ຊິລາຄາສູງກວ່າ. ແມ່ນ. ອໍ ເຈົ້າ ເອົາເປັນຖົງຫັ້ນແຫຼະ. ເອົາຫ້າຖົງ. ຫ້າຖົງພໍ. ເອົາຫ້າຖົງ. ເອົາຫ້າຖົງກ່ອນ. ຕອນນີ້ກໍຄືສັ່ງລຽບຮ້ອຍແລ້ວເນາະທຸກຄົນ ແຕ່ມີຍອດ FC ທາງຝັ່ງໄທເພິ່ນນັ້ນ ໂມທະນາທຳໂຮງທານເນາະ 2,000 ບາດ ແຕ່ວ່າເຂົາມາສັ່ງເຂົ້າຈີ່ 1,000 ກ້ອນເນາະ 1,000 ກ້ອນ ເປັນເງິນກີບນີ້ 2 ລ້ານກີບເນາະ. ແລ້ວກະທັງພ້ອມນົມຂົ້ນນີ້ຫ້າຖົງໃຫຍ່ເນາະ ຫ້າຖົງໃຫຍ່ກະຕົກຢູ່ເປັນເງິນກີບກະ 325,000 ເນາະ ແລ້ວກະລວມທັງເບິດທັງເຂົ້າຈີ່ ແລ້ວກະທັງນົມນີ້ເປັນເງິນກີບຢູ່ 2,325,000 ເນາະ ແລ້ວກະເງິນທີ່ FC ເພິ່ນໂອນມານະ ໄດ້ 2,000 ບາດ ຍັງຂາດຢູ່ ຍັງຂາດ ຕອນນີ້ຄືເງິນບໍ່ພໍເນາະ ບໍ່ພໍໂຮງທານ ບໍ່ພໍເຂົ້າຈີ່ກັບນົມເນາະທຸກຄົນ ບໍ່ພໍເຂົ້າຈີ່ 1,000 ກ້ອນຫັ້ນນະ ຍັງຂາດຢູ່ 1,500 ບາດເນາະ ຕອນນີ້ຄືຍັງຂາດຢູ່ເນາະ ຍັງບໍ່ພໍກັບເຂົ້າຈີ່ 1,000 ກ້ອນ ແລ້ວກະນົມຂົ້ນ ແລ້ວກະເຕົ້າບໍ ເຕົ້າທີ່ເຮົາໃສ່ນົມຂົ້ນ ບີບນົມໃສ່ນະເນາະ ກະເປັນເງິນບາດກະ 1,500 ບາດເນາະ ຍັງຂາດຢູ່ 1,500 ບາດທຸກຄົນ. ແລ້ວຖ້າວ່າມີ FC ຜູ້ໃຫຍ່ໃຈບຸນເນາະ ແບບຢາກທຳບຸນທຳທານເນາະ ບໍ່ໄດ້ບີບແບ່ງວ່າທານໜ້ອຍຫຼືຫຼາຍເນາະ ແລ້ວແຕ່ຈິດໃຈສັດທາເນາະ ຢາກປະກອບສ່ວນໂຮງທານນຳຊາວຜູ້ໄທທີ່ຍັງຂາດຢູ່ 1,500 ບາດນີ້ເນາະ ກະທັກແຊັດມາ ໂອນມາທີ່ຊາວຜູ້ໄທໄດ້ເນາະ ຊາວຜູ້ໄທກະຊິມາເອົາໃນຕອນແລງວັນທີ 4 ເນາະ ຕອນແລງວັນທີ 4 ແລ້ວກະມື້ອື່ນເຊົ້າຂອງວັນທີ 5 ກະຄືໄປເຮັດໂຮງທານເນາະທຸກຄົນ. ມື້ນີ້ກະມາບອກບຸນທຸກຄົນແບບນີ້ແຫຼະເນາະ ມື້ນີ້ກະມາສັ່ງຢູ່ໂກດັງເພິ່ນເລີຍນີ້ ຢູ່ທີ່ແກ້ງກອກ ກະຊິເອົາລົດຊາເລ້ງເນາະ ມາເອົາຕອນແລງມື້ວັນທີ 4 ນະ ກະຍັງຂາດຢູ່ປະມານນີ້ເນາະທຸກຄົນ. ຖ້າເປັນເງິນກີບກະ 975,000 ເນາະ ເປັນເງິນກີບເນາະ ຍັງຂາດຢູ່ຫະ. ຄັນເປັນເງິນບາດກະຍັງຂາດຢູ່ 1,500 ບາດທຸກຄົນ. ກະມື້ນີ້ກະຊິໄດ້ມາສັ່ງເນາະ ມື້ນີ້ວັນທີ 3 ຊາວຜູ້ໄທກະຊິໄດ້ຈຳເງິນເພິ່ນໄວ້ 1,000 ບາດເນາະ ແລ້ວກະມື້ເຮົາມາເອົາຕອນແລງມື້ວັນທີ 4 ກະຊິໄດ້ຈ່າຍໃຫ້ເພິ່ນເບິດເນາະ. ກະຊາວຜູ້ໄທກະຂໍບອກບຸນນຳພີ່ນ້ອງເນາະ FC ທີ່ຢາກທຳບຸນເນາະ ບໍ່ຕິວ່າໜ້ອຍຫຼືຫຼາຍ ກະປະກອບສ່ວນຊ່ອຍກັນເນາະ ທຳບຸນທຳທານນຳກັນເນາະທຸກຄົນເນາະ. ທຳບຸນກໍຂໍໃຫ້ໄດ້ບຸນເນາະ ທຳທານກໍຂໍໃຫ້ໄດ້ທານເບິດທຸກຜູ້ທຸກຄົນເນາະ. ຂໍໃຫ້ບຸນໄຫຼນອງ ຂໍໃຫ້ທອງໄຫຼມາ ເງິນຄຳຫຼັ່ງໄຫຼເຂົ້າເບິດທຸກຜູ້ທຸກຄົນເດີ ທີ່ເຂົ້າມາຮັບຊົມໃນຄລິບນີ້ ແລ້ວກະອວຍພອນໃຫ້ FC ຜູ້ທີ່ມີໃຈສັດທາເນາະ ໃຈບຸນໃຈກວ້າງເນາະ ທີ່ໂມທະນາທຳໂຮງທານ ທຳບຸນໃນຄັ້ງນີ້ເນາະ ກັບຊາວຜູ້ໄທກໍໄດ້ບຸນນຳກັນເນາະ. ຂໍໃຫ້ບຸນຄ້ຳນຳສູ່ ບຸນໜູນຊີວິດທຸກທ່ານໃຫ້ສູງຂຶ້ນ ຈະເລີນຮຸ່ງເຮືອງ ກ້າວຍິ່ງໆຂຶ້ນໄປເນາະ. ຂອບໃຈ ຂອບຄຸນທຸກຄົນຫຼາຍໆ. ກໍຊິໄດ້ຈຳເງິນເພິ່ນໄວ້ກ່ອນເນາະ. ກໍປະມານນີ້ແຫຼະ ທີ່ຊາວຜູ້ໄທໄດ້ບອກໃຫ້ທຸກຄົນຮູ້ເນາະ. ກະເອົາ ສຳລັບຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ເນາະ FC ເນາະ. ກະມື້ນີ້ກະມາສັ່ງເຂົ້າຈີ່ໄວ້ຢ່າງທີ່ວ່ານັ້ນແຫຼະເນາະ. ກະຝາກ FC ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທຕໍ່ໄປແດ່ເດີຄ່ະ. ມາຮ່ວມກັນທຳບຸນເນາະທຸກຄົນເນາະ. ໄດ້ມື້ ອື່ນຕອນແລງນະ ໄດ້ເລີຍ. ສາວຜູ້ໄທກໍຊິໄດ້ຈຳເງິນເພິ່ນໄວ້ເນາະນີ້ ພໍ່ຄ້ານີ້ 1,000 ບາດ. ມື້ຕອນແລງວັນທີ 4 ແລ້ວກໍຊິມາເອົາ ແລ້ວກໍ ມື້ອື່ນນີ້ ແມ່ນ ມື້ອື່ນນີ້ 4 ໂມງ 4 ໂມງເນາະ ຕອນ 4 ໂມງ ໃຫ້ 3 ໂມງ 3 ໂມງກໍໄດ້ 3 ໂມງປະມານນີ້ແຫຼະ ເພື່ອມາ 3 ໂມງ 3 ໂມງ ເນາະ 2 ໂມງໄດ້ໝົດ. ເຈົ້າ ເຈົ້າ ໂອເຄ ກໍຊິໄດ້ມາຈ່າຍເພິ່ນເບິດເນາະ. ກໍຂອບໃຈຫຼາຍໆ. ນີ້ທຸກຄົນ ມື້ນີ້ສາວຜູ້ໄທກໍຊິໄດ້ເອົານົມເມືອກ່ອນເນາະ ເອົານົມຂຸ້ນຈຳນວນຫ້າຖົງເມືອກ່ອນ ກະສະເພາະນົມຂຸ້ນນີ້ກະ 325,000 ເນາະ ຄັນເປັນເງິນໄທກະ 500 ບາດທຸກຄົນ ສະເພາະນົມຂຸ້ນນີ້ເນາະ. ກະຊິເອົາເມືອກ່ອນ ບັດມື້ອື່ນວັນທີ 4 ກະຊິມາເອົາເຂົ້າຈີ່ຈຳນວນ 1,000 ກ້ອນເນາະ. ຢ່າເພິ່ງຂາຍອັນນີ້ 3 ລ້ານ ເອົາ 3 ລ້ານຫວາ 2,325,000. ນີ້ ເອົານົມເມືອກ່ອນເນາະທຸກຄົນ ເພາະວ່າມື້ອື່ນພັດໄມ່ໄດ້ລົດໃຫຍ່ ໄດ້ຊາເລ້ງມາເອົາເຂົ້າຈີ່ຈຳນວນ 1,000 ກ້ອນທຸກຄົນ. ຈັກຊິໃສ່ຫຍັງ ອຸກອັ່ງຢູ່ນີ້.